ຕໍ່ໄປເນາະ ສຳລັບລຸ້ນນີ້ເນາະ ສາມາດໃສ່ຮູບຕົວເອງໄດ້ເນາະ. ເຊື່ອມຕໍ່ແລ້ວໃຫ້ກົດເຂົ້າໄປນີ້ ຕະຫຼາດພື້ນຫຼັງນາລິການີ້ເລີຍ. ສຳລັບໂໝດເຂັມນາລິການີ້ເນາະ ນາລິການີ້ເນາະ ເຮົາກໍສາມາດປ່ຽນໄດ້ຕາມຮູບນີ້ໄດ້ເລີຍ ມີບັກຫຼາຍເລີຍ. ຕໍ່ໄປກໍຈະເປັນໂໝດຕົວເລກເນາະ ໂໝດຕົວເລກເນາະ ເຮົາສາມາດປ່ຽນໄດ້ເລີຍ ສຳລັບເຮົາມັກເນາະ ສາມາດປ່ຽນຕາມໂຕນີ້ມາເລີຍກໍໄດ້. ຕໍ່ໄປເນາະ ເຮົາຢາກໃສ່ເປັນຮູບຕົວເອງ ເຮົາກົດເຂົ້າຕົວນີ້ເນາະ ແລ້ວກົດປ່ຽນພື້ນຫຼັງ. ຫຼັງຈາກນັ້ນເນາະ ກໍເລືອກຮູບເນາະ ທີ່ເຮົາຕ້ອງການໃສ່ເລີຍ ກໍຈະເປັນເນາະ ສຳລັບນີ້ເຮົາໃສ່ເປັນຕົວນີ້ເນາະ. ຕໍ່ໄປກໍກົດເປັນຕົວນີ້ເລີຍ ແລ້ວກໍກົດຕິກໄປເລີຍ. ຫຼັງຈາກນັ້ນເນາະ ຕົວເລກນີ້ເນາະ ເຮົາສາມາດຍ້າຍໄດ້ເນາະ ຫຼືວ່າປ່ຽນສີອີ່ຫຍັງໄດ້ ປ່ຽນສີຕົວໜັງສືໄດ້. ເນາະ ຕໍ່ໄປເນາະ ມັນມີລູກຫຼິ້ນຫຼາຍໆລຸ້ນນີ້. ສຳລັບໂຕນີ້ເນາະ ເຮົາສາມາດໃສ່ແບບເປັນເຂັມນາລິກາກໍໄດ້ນະ ເປັນເຂັມໂມງຫຍັງກໍໄດ້. ຖ້າແບບເຮົາບໍ່ມັກຕົວເລກເນາະ ແຕ່ແມ່ຄ້າວ່າແບບເຂັມກໍງາມຄືກັນ ຂໍໃສ່ເປັນແບບເຂັມຊະ. ຕໍ່ໄປເຮົາກໍຢ່າລືມກົດບັນທຶກເດີ ແລ້ວກໍກົດຕິດຕັ້ງໜ້າປັດໄປເລີຍ. ຫຼັງຈາກນັ້ນເນາະ ໂມງກໍຈະຂຶ້ນແບບນີ້ເລີຍ. ລໍຖ້າໃຫ້ນ້ອງຮອດ 100% ເນາະ ນ້ອງກໍຈະປ່ຽນສຳເລັດແລ້ວ. ບໍ່ດົນເນາະ ລຸ້ນນີ້ຄືວ່າໄວ ຖືວ່າໄວ ບໍ່ດົນປານໃດ. ລໍຖ້າໜ້ອຍໜຶ່ງເນາະ. ນີ້ ແບບນີ້ກໍສຳເລັດແລ້ວ. ສຳລັບຢາກໃສ່ຮູບຕົວເອງ ງ່າຍໆເລີຍ. ສຳລັບລຸ້ນນີ້ເຊື່ອມຕໍ່ງ່າຍແຮງ. ສຳລັບໃຜທີ່ຍັງເຮັດບໍ່ໄດ້ເນາະ ເຮັດຕາມຄລິບນີ້ເລີຍ.